ມື້ນີ້ມາເຟຣສໂນ ມື້ນີ້ວັນອາທິດ ວັນທີ 16 ເດືອນ 8 2026 ມາເມືອງເຟຣສໂນ ມາເຮັດບຸນ 100 ວັນຫາລຸງມິນ ມິນ ອະລິຍະວົງ ເດີ ສຳລັບພີ່ນ້ອງຢູ່ບ້ານປາງອີຕູ ບ້ານນາຊຽງດີ ນີ້ທາງເຂົ້າເຮືອນເພິ່ນແຫຼະນີ້ ລົດລາເຂົາຈອດເລາະແຄມທາງ. ຕຽມຖ່າຍຫົນທາງໃຫ້ເບິ່ງກ່ອນ ເຮືອນເພິ່ນໂຕນີ້ນະ ນີ້ເຂົາຈັດບ່ອນໃສ່ບາດໃສ່ຫຍັງ ຄົນບໍ່ທັນມາໃສ່ບາດດອກ ເຂົາຖ່າຍເລາະແຄມທາງໃຫ້ເບິ່ງ. ນີ້ ກວ້າງຂວາງ ບ່ອນຈອດລົດບໍ່ອຶດບໍ່ຢາກ ອ້ອມ ເພາະວ່າເຮືອນເພິ່ນຢູ່ແຈແບບນີ້ ເຫັນບໍ່? ເຮືອນເພິ່ນກໍກວ້າງ ເທກໂອເວີເໝິດ ເກືອບບລັອກໂຕນີ້ແຫຼະນີ້ ແມ່ນເໝິດນີ້ ບ່ອນຈອດ ຈອດໃສກໍໄດ້ ທາງຊ້າຍທາງຂວາ ພຸ້ນ ເອົາໄປຫຼາຍຄັນ ລົດຈອດໄດ້ ລຽນໄປທາງພຸ້ນອີກ ເຂົ້າໄປທາງຫຼັງບ້ານກໍວ່າກວ້າງໆ ຖ່າຍເບິ່ງທາງ ໃຫ້ເບິ່ງທາງນອກກ່ອນ ແມ່ນໝົດນີ້ ລົດຄົນມາ ມີຮົ່ມມີມຸງນີ້ນະ ຄັກ ນີ້ທາງໃນ ໂອ້ ນີ້ມັນຫຼັງບ້ານເພິ່ນແລ້ວນີ້ ນີ້ກໍເຕັນຕຽມສຳລັບໃສ່ບາດແລ້ວນີ້. ໃສ່ບາດ ໂອ້ຍ ມັນເກືອບຈະສີແບບໃດກໍຊິຍ່າງ ກໍເປີດກ້ອງ ຖ່າຍວິດີໂອ ຖ່າຍວິດີໂອ ສະບາຍດີ ສີຂາວໝໍ ສະບາຍດີ ສະບາຍດີ ໃຫ້ຄົນຢູ່ເມືອງລາວເບິ່ງ ບໍ່ທັນເອົາລົງດຽວນີ້ດອກ ເອີ ບໍ່ເປັນຫຍັງ ຂອບໃຈ ຂອບໃຈ ອັນນີ້ຄອບຄົວປ້າມາເດີນີ້ເດີ ນ້ອງສາວເພິ່ນ ນ້ອງສາວ ນ້ອງຊາຍ ມາເຮັດບຸນນຳລຸງວິນ 100 ວັນ ຄົບ 100 ວັນ ຫາລຸງວິນ ເຈົ້າບໍ່ໄດ້ຢູ່ນີ້ເນາະ ຢູ່ແຊນແຟນຄືເກົ່າເດ້ເນາະ ຢູ່ແຊນແຟນຄືເກົ່າ ຂັບລົດ ເຈົ້າກໍແຊນແຟນເນາະ ເອີ ທາງພຸ້ນແຫຼະ ເອີ ເຈົ້າຢູ່ໂມເດສໂຕ ແມ່ນ ໂມເດສໂຕ ເຈົ້າຂອງຮ້ານ ເອີ ຈື່ຢູ່ ຈື່ຢູ່ ບໍ່ໄດ້ໄປດົນແລ້ວແຫຼະ ຫາກຈື່ຢູ່ ຍັງຜູ້ໜຶ່ງເນາະ ສາວໃບເນາະ ຢູ່ສະຕັອກຕັນເນາະ ມາບໍ່ສາວໃບ? ບໍ່ໄດ້ມາ ບໍ່ໄດ້ມາເນາະ ມີແຕ່ລູກ ເຄີຍໄປຕັ້ງແຕ່ພຸ້ນ ແຕ່ອ້າຍເຟືອງຍັງຢູ່ພຸ້ນ ທ່ຽວໄປຢາມລາວຢູ່ ດຽວນີ້ເຖົ້າແລ້ວ ຂີ້ຄ້ານຂັບລົດແລ້ວກໍເມື່ອຍ ໄມ່ໄປທາງໃດກໍອາໄສລູກແລ້ວທີນີ້ ແມ່ນໆ ຕາບໍ່ດີເລີຍເດ້ ດີແລ້ວ ມີລູກທັນໃຊ້ໃຫຍ່ ສະບາຍແລ້ວ ພໍໄດ້ໃຊ້ ເຫັນລຸງມິນເຄີຍເວົ້າຢູ່ວ່າ ໂອ້ ລູກລາວສະບາຍແລ້ວ ພໍໄດ້ໃຊ້ຢູ່ ຫາເຫັນຫັ້ນເດ້ນະ ຂອບໃຈນະ ກັນຂັບແຖວໃນເມືອງຂັບຢູ່ ໄປໄກນີ້ບໍ່ຢາກຂັບລະ ບໍ່ຢາກເຫັນຮຸ່ງລະ ສະບາຍດີ ສະບາຍດີ ມານອນພີ້ບໍ? ເອີ ນອນຢູ່ບ້ານຫຼານສາວນີ້ ເອີ ມາແຕ່ບ້ານນີ້ ຂ້ອຍມາເສົານີ້ ມາລຸກແຕ່ເດິກ ແຕ່ 2 ໂມງ ໄປຍັງງ່ວງນອນຢູ່ ໂອ້ຍ ມາແຕ່ເຊົ້າ ມາແຕ່ ມາແຕ່ຊາກຣາເມນໂຕພຸ້ນເດ້ ກໍເລີຍໃຊ້ເວລາແດ່ຈັກໜ່ອຍ ລຸກແຕ່ເດິກ ເຂົາ 3 ຊົ່ວໂມງ 3 ຊົ່ວໂມງ ເຂົາເຮັດ ລຸກເຂົາເຮັດຢູ່ເຮັດກິນເດ້ 3 ຊົ່ວໂມງແລ້ວ ແລ່ນທຳມະດາ ມາເຊົ້ານີ້ມາແຕ່ເດິກ ເພາະບໍ່ມີລົດຫຼາຍເດ້ 2 ຊົ່ວໂມງປາຍ ຢຽບປານໃດກໍ ເຈັດ ມໍ 3 ແຫຼະ ເກືອບ 3 ນັ້ນແຫຼະ 2 ຊົ່ວໂມງກັບ 48 ນາທີ ມາເຊົ້ານີ້ ຂະໜາດບໍ່ມີລົດ ນະ ເພື່ອຄວາມປອດໄພນະ ແມ່ນນັ້ນແຫຼະ ກັບເຮົາກໍໄດ້ແວ່ rest area ຫັ້ນເດ້ ແວ່ rest area ເທື່ອໜຶ່ງ ເຂົ້າຫ້ອງນ້ຳຫ້ອງໃນ ບໍ່ຈຳເປັນວ່າມັນ ຕື່ມໄປ ພໍນີ້ມາຮອດນີ້ກໍ 8 ໂມງ 40 ເຊົ້ານີ້ ທັນໄດ້ເຮັດນັ້ນເຮັດນີ້ຊ່ອຍເພິ່ນຢູ່ ໄກເຕີບ ເຈົ້າກໍມາແຕ່ຊາກຣາເມນໂຕເດີ? ບໍ່ ຂ້ອຍຢູ່ແຕ່ມາຕິການະ ເຣດທັອບມາຕິກາ ຈະຕ້ອງຜ່ານມາພີ້ ຈະແມ່ນມາຕິກາ ແລ້ວກໍ ໃກ້ນີ້ນະ ໃກ້ບ້ານໂຕ ໃກ້ ໃກ້ໂມເຣສໂຕໄປ ເອີ ແມ່ນແລ້ວ ຈື່ຢູ່ ແມນຕິກາ ໂອ້ ມັນຢູ່ຊ້າຍມື ເນາະ ແມນຕິກາ ແມນຕິກາ ມາຕິກາ ມັນມີ ມາຕິກາ ເຣດທັອບ ຕິດກັນເດ້ ເຂົາຢູ່ເຣດທັອບ. ໃກ້ເຣສເອເຣຍໄປບໍ່ບ້ານ? ໄກໄປອີກ ເຣສເອເຣຍມັນເຂົ້າມານັ້ນແຫຼະ ເຂົ້າຊາກຣາເມນໂຕ ເຂົ້າໂມເຣສໂຕ. ເຣສເອເຣຍ ມັນກໍກາຍໂມເຣສໂຕມາພີ້ເນາະ. ຂີ່ 99 ໄປຈະໄປແຍກຢູ່ພຸ້ນ. ຂີ່ 99 ຈະຜ່ານໂມເຣສໂຕໄປ 20 ໄມ ຜ່ານໄປ 20 ໄມ ເປັນລິບພອນ ລິບພອນກັບມາຕິກາ ເຣດທັອບ ຕິດກັນ ເຣດທັອບຢູ່ເບື້ອງຟີເວ 5. ໂອ້ ແມ່ນແຫຼະ. ມາຕິກາຢູ່ເບື້ອງ 99 ລິບພອນລະມັນມີອັນນັ້ນ ມັນມີເຕົາໜາບາງໃຫຍ່ຢູ່ເນາະ. ເຂົາຈະແລ່ນອອກໄປ 120 ໄປເລີຍ ພຸ້ນແຫຼະ ແຊນແຟຣນ ເບເອເຣຍ ໄປເລີຍ ເຂົ້າໄປ 580. ຢູ່ໝ່ອງນີ້ເນາະເຈົ້າເນາະ. ຂ້ອຍມັນຢູ່ເຄິ່ງກາງຂອງມັນ ເຄິ່ງກາງ ເຄິ່ງກາງຂອງເບເອເຣຍນະ. ເທິງ 5 ເທິງ 99. ແມ່ນລະ 5 99 ໄປ ຢູ່ເຄິ່ງກາງ ເຄິ່ງກາງ. ມີການງານດີບໍ່ຢູ່ ມີໂຮງຈັກໂຮງງານ? ໄດ້ຢູ່ໄດ໋ ເຮົາໄປເຮັດຢູ່ເພຣສຕັນພຸ້ນເດ້ ເປັນ ຈັກຊົ່ວໂມງໄປ? 40 ນາທີ ກໍບໍ່ໄກ. ໄກດອກສ່ຳນະ ຄະແນນບໍ່ມີລົດ ລົດຫຼາຍນີ້ລະຫຍຸ້ງແດ່ ຄັນລົດຕິດ. ໄປຊາກຣາເມນໂຕກໍ 40 ກໍສ່ຳກັນນະ. ໄປຫາບ່ອນເຮັດວຽກກໍ 40 ນາທີ. ໂຕບໍ່ທັນເຊົາບໍ່? ເຮົາກິນເງິນຣີທາຍ ແຕ່ວ່າຍັງເຮັດວຽກຕໍ່. ບໍ່ເປັນຫຍັງ. ໂອ້ ຈະເອົາ early retirement ບໍ່? ບໍ່ full retire 66 10 month. ໂອ້ ເຈົ້າຮອດ 66 ແຫຼະ. ໂອ້ ຍັງໜຸ່ມດີເນາະ. 66 10 month. ຂ້ອຍອອກແຕ່ 63. 5-6 ເດືອນນະ ແຕ່ວ່າເຮັດວຽກຕໍ່. ຂ້ອຍເອົາ early retirement ແຕ່ 63. ໂອ້ ໄດ້ 11 ປີແລ້ວ. ເຮັດວຽກ government ເດ້ບໍ່? ແມ່ນແຫຼະ ຂ້ອຍເປັນນາຍຄູ. ຄົບແລ້ວບໍ່? ຂ້ອຍສອນ ກ່ອນຂ້ອຍຊິສອນ ຂ້ອຍກໍເຮັດແນວອື່ນແຫຼະ. ໄປສອນມີແຕ່ 20 ປີແລ້ວກໍອອກ. ຂ້ອຍເຮັດວຽກຢູ່ໂຮງງານ packaging industry ແລ້ວກໍຍ້າຍມາຊາກຣາເມນໂຕ ແລ້ວກໍເຮັດວຽກກັນນຳພວກໂຮງຮຽນ ແລ້ວເປັນຄູຊ່ອຍເຂົາຢູ່ຫັ້ນ 4-5 ປີ ແລ້ວຈຶ່ງໄດ້ມາສອນເອງ. ຮຽນສືບໄປນຳ ເປັນຄູຊ່ອຍນຳໃນຕອນນັ້ນ. ໄປເຂົ້າໄປຮຽນຕໍ່ university 5 ປີ ອອກມາແລ້ວເຂົາກໍມາສອນເລີຍ. ສອນ 20 ປີເຊົາ ເມື່ອຍຢູ່ນະ. ໂອ້ຍ ວຽກ government ທຳມະດາ early ເຂົາໃຫ້ຣີທາຍ early ຢູ່ແລ້ວ. 25 ຕໍ່ 65 ຕໍ່ government. 20 ປີກໍຣີທາຍໄດ້. ແຕ່ເຮົາຫຼຽວເບິ່ງອັນ ເຮົາເບິ່ງເງິນຣີທາຍແມນເຮົາ ຄັນເຮົາພໍກິນແລ້ວເຮົາກໍເຊົາໄດ້ນະ ເຊົາຍາມໃດກໍໄດ້. ແຕ່ວ່າຄັນເຊົາຕອນ 60 ນີ້ມັນກະ ເຂົາເອີ້ນວ່າ age factor ມັນໜ້ອຍ ໄປຄູນກັບປີການມັນກໍໄດ້ໜ້ອຍດຽວ. ເຮົາລໍຖ້າໃຫ້ຮອດ 63 64 ແລ້ວ age factor ກໍ 2.5 ຕົວນັ້ນມັນໄປຄູນກັບປີການແລ້ວ ອອກມາເປັນເປີເຊັນ ເຮົາກໍໄດ້ຫຼາຍແດ່ນະ. ເຂົາໄລ່ແບບນັ້ນ ພວກນາຍຄູ ຈັກແນວອື່ນເຂົາໄລ່ແບບໃດກໍບໍ່ຈັກ. ພວກເປັນຄູເຂົາມີ pension ມີຫຍັງມີຫວາ? ມີ pension ມີ. ຂ້ອຍກໍກິນເງິນ pension ນີ້ແຫຼະ ຊຸມື້ນີ້. ເຂົາກໍໄດ້ແຕ່ 50 ເປີເຊັນ 20 ປີເດ້. 50 ເປີເຊັນຂອງເງິນເດືອນສຸດທ້າຍ ກໍພໍກິນຢູ່ ຮ່າງກໍມີ ມັນກໍບໍ່ຮ່າງດອກ ແຕ່ມັນພໍກິນແລ້ວກໍເຊົາແລ້ວອະ. ແມ່ນແລ້ວ ພໍຢູ່ພໍ ຈະຢູ່ໄດ້ນີ້. ລູກເຕົ້າເຂົາກໍໃຫຍ່ໝົດແລ້ວ ເຂົາກຸ້ມເຂົາແລ້ວ ເຮົາບໍ່ເປັນຫ່ວງເລີຍເດ້. ຫຼາຍຄົນຄິດຜິດຄິດຖືກກໍແມ່ນ. ເຮືອນຊານ ລໍກ່ອນ ລໍແຕ່ສຸຂະພາບມັນດຶງກໍບາດດຽວ. ພໍມີໂອກາດເຮັດໄປໂລດ.